ມື້ນີ້ອາກາດດີເນາະທຸກຄົນ. ດຽວມື້ນີ້ເຮົາມີນັດກັບເດັກແກ້ງ ກັບທີມງານອິນຊີຮັບຂອງພວກເຮົາ ລາຍການອິນຊີພາທ່ຽວ ດຽວຈະພາທຸກຄົນນັ້ນໄປທ່ຽວທີ່ດອນກົກສາ. ຈະເປັນຈັ່ງໃດນັ້ນ ຕາມພວກເຮົາມາເລີຍ. ດົນແລ້ວຫວາ? ໂອ້ຍເນາະ ມາຊ້າແທ້ ມາຊ້າແທ້. ເປັນຈັ່ງໃດຄືມາຊ້າແທ້? ມາຊ້າແຕ່ມານະ. ເຊິ່ງຕອນນີ້ເນາະ ເຮົາກໍຢູ່ທີ່ຕະຫຼາດນາຊາຍທອງ ເຊິ່ງເປັນທາງຜ່ານທີ່ເຮົາຈະໄປດອນກົກສາ ແລ້ວເຮົາກຳລັງອອກມາຊື້ເຄື່ອງແມ່ນບໍ່ ໂອເວັນ? ແມ່ນໆ ລູກຊີ້ນປາ. ອຸ້ຍ ລະວັງເດີ ຖືກລັກເຄື່ອງແຫຼະ. ແທ້ເນາະ ຕອນນີ້ກໍໄດ້ຊື້ເມນູເປັນທີ່ຮຽບຮ້ອຍແລ້ວທຸກຄົນເນາະ ແລ້ວພວກເຮົາຈະໄປຕໍ່ກັນເລີຍທຸກຄົນ ໄປເລີຍ. ດອນກົກສາ ຕັ້ງຢູ່ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄລຍະທາງຢູ່ທີ່ 51 ກິໂລແມັດ ໃຊ້ເວລາຢູ່ 1 ຫາ 2 ຊົ່ວໂມງ. ເຢ້ ແລະຕອນນີ້ພວກເຮົາກໍມາຮອດນ້ຳຊວງແລ້ວແມ່ນບໍ່ທຸກຄົນເນາະ ແລະພວກເຮົາຈະເດີນທາງດ້ວຍເຮືອເນາະ ໃຊ້ເວລາປະມານ 4 ຫຼື 5 ນາທີເນາະ ເພື່ອໄປດອນກົກສາກັນທຸກຄົນ. ໄປກັນເລີຍທຸກຄົນ ໄປ ທີ່ໄປປະມານ 4 ຫາ 5 ນາທີເດ້ເນາະ. ບັນຍາກາດດີ ບັນຍາກາດດີ. ຕອນນີ້ພວກເຮົາກໍຂຶ້ນມາທີ່ເຮືອເປັນທີ່ຮຽບຮ້ອຍແລ້ວທຸກຄົນເນາະ ກຽມອອກໄປທີ່ດອນກົກສາກັນທຸກຄົນ. ເຢ້ເນາະ ແລະຕອນນີ້ພວກເຮົາກໍມາຮອດສະຖານທີ່ເປັນທີ່ຮຽບຮ້ອຍແລ້ວເນາະ ນັ້ນກໍຄືດອນກົກສານີ້ທຸກຄົນເນາະ. ນີ້ກໍເປັນບັນຍາກາດຕູບເນາະ ແລ້ວກະພວກເຮົາກໍຊິມີການຈັດໂຕະແຄມປິງຢູ່ນີ້ເນາະ ແລ້ວກະເຮັດ ຕັ້ງເຕົາເຮັດເມນູກິນຢູ່ນີ້ເນາະທຸກຄົນເນາະ. ແລ້ວທຸກຄົນເນາະ ຕາມກັນມາຢູ່ທີ່ດ້ານໜ້າເລີຍ ທີ່ພວກເຮົາຂີ່ເຮືອຂຶ້ນມາເລີຍ ກໍຈະມາເຈີ ໜຶ່ງກໍຄືຕູບເນາະ. ທຸກວັນເສົາອາທິດມື້ພັກຜ່ອນກໍຈະມີແບບຄົນເຂົາເຈົ້າມາປິກນິກຢູ່ນີ້ເນາະ ມາພັກຜ່ອນ ແລ້ວກໍທາງໃນກໍຊິໃຊ້ເປັນແຄມປິງ ແລ້ວກໍສາມາດນອນຢູ່ນີ້ໄດ້ເລີຍທຸກຄົນເນາະ. ດອນກົກສາເປັນອີກໜຶ່ງດອນທີ່ສວຍງາມ, ມີວິວທຳມະຊາດທີ່ໜ້າສົນໃຈ ແລະ ເປັນເອກະລັກ, ເປັນດອນນ້ອຍທີ່ຕັ້ງຢູ່ກາງນ້ຳ, ເຮັດໃຫ້ຫຼາຍຄົນໄປຮອດສະຖານທີ່ແລ້ວ ຕ້ອງເກີດຄວາມປະທັບໃຈ. ຖ້າໃຜຈະໄປ ຕ້ອງໄດ້ຕິດຕໍ່ຫາເຈົ້າຂອງກ່ອນເດີ. ສ່ວນເບີຕິດຕໍ່ຢູ່ໃຕ້ຄອມເມັນເດີ. ບັນຍາກາດໂຄດດີ. ນີ້ເນາະ ເມນູຂອງເຮົາມື້ນີ້ ດຽວເຮົາຈະເອົາໄປປີ້ງກັນ. ແລະທັງໝົດນີ້ກໍຄືການພາທີມງານອິນຊີຮັບຂອງພວກເຮົາອອກມາທ່ຽວເນາະ ແລະ EP ຕໍ່ໄປຢາກໃຫ້ພວກເຮົາໄປທ່ຽວໃສນັ້ນເນາະ ສາມາດຄອມເມັນເຂົ້າມາໄດ້ທຸກຄົນເນາະ. ແລະສຳລັບໃຜທີ່ຢາກມາທ່ຽວດອນກົກສາເນາະ ດຽວເຮົາຈະຝາກເບີອ້າຍເພິ່ນໄວ້ຢູ່ໃຕ້ຄອມເມັນເດີ. ດຽວໄປກິນຕໍ່ນຳໝູ່ກ່ອນ ແລ້ວເຈີກັນໃໝ່ ບາຍບາຍ. ນີ້ນ້ຳແຈ່ວນີ້ນະ. ໂອ້ ກິນແນວນີ້ໄດ້ເລີຍຫວາ? ຊື້ຫວຍພັດທະນາຄານພະຫັດໄດ້ແລ້ວມື້ນີ້ທີ່ແອັບອິນຊີຮັບ. ຊື້ງ່າຍ ຖືກງ່າຍ ລຸ້ນໄດ້ຫຼາຍລາງວັນ.